ພີ່ນ້ອງເນາະ ຢູ່ເທິງຫຼັງຄາພຸ້ນແຫຼະ ເພິ່ນກໍກຳລັງວັດແທກຢູ່ ເວົ້າເລື່ອງລົດພີ່ນ້ອງເອີຍ. ບໍ່ໄດ້ເອງກໍມີແຕ່ບໍ່ໄດ້ຂີ່ດອກລົດ ແລ້ວບັດນີ້ ຄືຫຼາຍຜູ້ຫຼາຍຄົນກໍຄືຊິຢາກຮູ້ແລ້ວເນາະ. ໂດຍ ຢາກຮູ້ຢ່າງດຽວບໍ່? ກໍຄືເລື່ອງຄ່າຊ່າງຫັ້ນແຫຼະ ລາຄາ ເອົານຳເທົ່າໃດ? ຄ່າຊ່າງກະຊິບໍ່ໄດ້ລວມຫຼາຍດອກ ມັນກໍບໍ່ໃຫຍ່ບໍ່ກວ້າງປານໃດ. ໂດຍ ຕັ້ງຊ່ອຍ ຕັ້ງຊ່ວຍລູກຊ່ວຍຫຼານກະບໍ່ໄດ້ເອົາໜັກເອົາໜາ 10,000 ເອົາຫຼາຍດອກ ເອົາປະມານເທົ່າໃດວະ? ເຮັດໜຶ່ງນ້ອຍຕົກໃຈ ຊິຊ່າງ 5,000 5,000 5,500 ນີ້ແຫຼະ. ໄດ້ບໍ່? ຖືກກວ່ານີ້ ເພາະວ່າຊິເອົາ 6,000 ກະ ມາວຽກໂລດ ມາອ້າງບໍ່? ເນາະ ມາພີ່ນ້ອງເອີຍເນາະ ເປີດພາບມາ ຕອນນີ້ກະ ບ່າວນິວມາ ບ່າວນິວມາແລ້ວພີ່ນ້ອງເນາະ. ບ່າວນິວສອງ ອ້າວ ເຊ ຄືມາສອງຄັນນີ້ ລົດມອດສອງຄັນພຸ້ນ. ອໍ ໃຜຂີ່ມາຄັນນະ? ອັນນີ້ກໍຂີ່ມາ. ງົງເດ້ເຮົາບາດນີ້ເນາະ. ຫຶ? ຍັງບໍ່ຮູ້ບໍ່? ຮູ້ຫຍັງ? ເອົ້າ ແລະຊ່າງມາແທກເຮືອນແທກຊານນີ້ແລ້ວ. ເອີ ເອົາຊ່າງມາບໍ່? ໂດຍ ໂອ້ ຄົນສອງຄົນ. ສະບາຍດີ ສະບາຍດີ. ໂດຍ ອັນນີ້ຊ່າງວັນ ອັນນັ້ນຊ່າງດອນຂຽວ. ໂອ້ ພໍ່ເຈົ້າ. ເອີ ກໍໄດ້ວ່າຜູ້ໃດ ມາເບິ່ງ ໂດຍ ມາເບິ່ງເຮືອນເຮັດລູກໃພ້. ເດ້ ສະບາຍດີ ອັນພໍ່ປູ່. ສະບາຍດີ. ເຈົ້າວ່າຜູ້ໃດພໍ່ປູ່? ຜູ້ທາງພຸ້ນ ແນ່ເນາະ. ຜູ້ອີກຕົວກັນເນາະ ເດີ ຮຶບ ເອີຍ ໄມ່ ກ້າບໍ່? ກ້າບໍ່? ບັດນີ້ບໍ່ກ້າແລ້ວບັດນີ້. ກ້າແລ້ວ. ກ້າບໍ່? ແນ່ ແມ່ນຫຍັງລະ? ລາວຍັງທັນລົງມາ. ເອີຍ ປູ່ ປູ່ລະລົງມາ. ສະບາຍດີປູ່. ໂອ້ຍ ປູ່ມາຕາຍແນວໃດອີກວະ? ສະບາຍດີເດີ. ແຕ່ລະວ່າລູກໃພ້ເດ້ນີ້ຫາ. ໃພ້ບໍ່ນີ້? ແມ່ນ. ຜ່ານຢູ່ບໍ່? ອ່ານ ພໍ່ປູ່ກໍຍ້ອງລູກໃພ້ງາມ. ເອີຍ ແລກເຮືອນ ຂຶ້ນເລີຍບໍ່? ເຮັດແນວໃດ? ອ້ອມເນາະ ອ້ອມມາເລີຍ ບໍ່ເຫັນແມັດ ແມັດອັນນີ້ ນ້ອຍໄປ. ໂອ້ ຫັກຊ້ຳ. ເຈົ້າເຮົາຫັກແລ້ວບາດນີ້. ໂອ້ຍ ໃຫ້ຕີເຂົ້າລົດດ້ວຍນີ້ດຽວໜຶ່ງກະ. ເອີ ມາເບິ່ງ ມາເບິ່ງ ມາເບິ່ງ. ເອົາ ມາພີ່ນ້ອງເອີຍເນາະ. ເອີ ເຂົ້າມາແລ້ວ. ເບິ່ງ ເບິ່ງ ແປັບໜຶ່ງຈ້ະພີ່ນ້ອງເອີຍ. ເພິ່ນລົງກ່ອນ ແຕ່ມັນແດດ. ແປັບໜຶ່ງ ແປັບໜຶ່ງພີ່ນ້ອງເອີຍ. ໄປ ຍ່າງໄປເບິ່ງກ່ອນ. ຮ້ອນກໍອົດເອົາໜ້ອຍໜຶ່ງ. ເອີ ມາເບິ່ງເພິ່ນແທກເພິ່ນຫຍັງນຳກັນພີ່ນ້ອງເອີຍ. ຄົນນະຢ່າມັນເນາະ. ຖືວ່າມື້ນີ້ຊ່າງເພິ່ນມາແທກແລ້ວເນາະ ພໍ່ບ່າວນິວ. ສະບາຍແທ້ທັງລູກ. 6 ຄູນ 7 ບໍ່ເຮືອນ? ແມ່ນ. ເອົາ ກ່ອນອື່ນເບິດກໍທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ເພິ່ນເດີ. ພົບພໍ້ກັນນ້ອງພັດໄຊ 6 ຄູນ 7 ອີກແລ້ວເນາະ ເນາະ ທີ່ບ້ານເຮືອນຂອງນ້ອງນ້ອຍຄືເກົ່າພີ່ນ້ອງເອີຍ. ມື້ນີ້ວັນນີ້ກໍ ໂດຍ ທາງບ່າວນິວເພິ່ນເອົາພໍ່ມາເບິ່ງ ພໍ່ປູ່ເນາະ ພໍ່ປູ່ ພໍ່ປູ່ ພໍ່ປູ່ມາເຮັດເຮືອນໃຫ້ລູກໃພ້ FC ເສຍຫຼາຍເດ້ບາດນີ້ເນາະ. ເອີ ນິ້ວນ້ອຍ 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 ນິ້ວນ້ອຍ. ເອົາ ເບິ່ງແທກກ່ອນ. ໄດ້ຕົກລຸ້ນໃນນະ ເ ອີ ຮອດແມັດບໍ່ນີ້? ຮອດແລ້ວ ແມັດໜຶ່ງເດ້. ແຕ່ວ່າ ຂ້າງລະກໍແມັດໜຶ່ງອີກ. ເອີ ຂ້າງລະກໍແມັດໜຶ່ງ. ເອີ ເພາະເວລາເທົ່າໄຫຼ່ ເວລາໄປສັ່ງຂອງລູກຄ້າເນາະ 3 ເມັດ 6 ເມັດ 7 ເມັດ 8 ເມັດ. ພວກມັນ 8 ເມັດ ມັນຄວາມຍາວມັນຕັດໄປພຸ້ນ. ໃຫ້ເພິ່ນແທກໃຫ້ເພິ່ນໄລ່ກ່ອນ ດຽວຈັ່ງລົມກັນເລື່ອງລາຄົງລາຄາ. ຊ່ດອກ ຄືຊິບໍ່ແພງເນາະ ນ້ອງນ້ອຍເນາະ. ໂດຍ ເອົາ ປູ່ເອງມາເຮັດ ບໍ່ແພງແຫຼະ ລູກຊາຍເພິ່ນກໍຍັງມາຢູ່ນຳເດ້. ອ່ານ ບາດນີ້ ຢ່າ ເອົາແລ້ວ ຢ່າເຊີນນ້ອງນ້ອຍ. ກວ້າງ 8 ແມັດ. ເອີ ກວ້າງ 8 ແມັດ. ຍາວ ຍາວ ມາຊ່ວງແດດຮ້ອນໆ. ຍາວບໍ່? ບໍ່ຂຶ້ນ ຂຶ້ນເທິງ. ບໍ່ ບໍ່ ບໍ່ຂຶ້ນເດ້ ບໍ່ຂຶ້ນເດ້. ເອີ ມັນກໍຕົກແມັດໜຶ່ງ. ບໍ່ຂຶ້ນເທິງ. ໂຕນີ້ ໂຕນີ້ຈັກແມັດ ແມັດໜຶ່ງ. ແມັດໜຶ່ງ. ແມັດໜຶ່ງ ສັງກະສີຕ້ອງເຜື່ອໄປອີກ. ເອີ ເຜື່ອໄປອີກ. ຈັກເຊັນ 10 20 ເຜື່ອໄປ 20 ບໍ່? ລົງໄປ 20 ເຊັນ. ອອກຈາກ ເອີ ອອກຈາກປາຍຫຼັງຄາ ປາຍພັດລົມ 20 ເຊັນ. ພັດລົມ. ເອີ ຮອດ 20 ພຸ້ນບໍ່? ຮອດ ຍາວພຸ້ນບໍ່? ເບິ່ງ 20. ບໍ່ ບໍ່ ເບິ່ງ ສົມມຸດວ່າ ເອີ 20 ເຊັນ. ເອີ ຍາວບໍ່? ເອີ ພັດລົມ. ພັດລົມ. ເອີ ພັດລົມ ມັນຕົກຢູ່ປາຍຫຼັງຄາ 20 ເຊັນ. ພໍດີງາມແລ້ວ 20. ແມັດໜຶ່ງ. ເອົາແຕ່ຄວາມຍາວຊະກ່ອນ. ນະ ລົມກັບພີ່ນ້ອງເອີຍເນາະ. ໂອ້ ປະມານເທົ່າໃດເນາະ? ກະບໍ່ເກີນ ມື້ດຽວ ຈົບພີ່ນ້ອງ ມື້ດຽວເລີຍ. ເອົາລົງ ລົງ ລົງ ລົງ. ແລ່ນໃສ່ມາດຽວຫັ້ນມາຢູ່. ເອີ ປ່ອຍ ປ່ອຍ. ໂຕກໍຢ້ານແດດບໍ່ນ້ອຍ? ບໍ່ຢ້ານດອກແດດ ຫາຢ້ານແຕ່ວ່າ 4 ແມັດ 4 ແມັດ 5 ແມັດ. ໃຫ້ເພິ່ນໄລ່ເບິ່ງກ່ອນເນາະ ຈັກຊິເທົ່າໃດພີ່ນ້ອງເອີຍ ວ່າຊິງົບຊິພໍບໍ່ ຄັນໄປສັ່ງສັງກະສີມາກະ ເອົາແນ່ໆ ໄດ້ຕັດເລີຍ. ເອີ ໄດ້ຕັດ. ເຂົາໄປເຜື່ອຫຼາຍ ຕັດເລີຍນະ. 4 ແມັດຄືກັນເນາະ 4 ແມັດ. ມາກັນສອງຄົນເປັນອັນນີ້ ປະມານນີ້ ສອງຄົນບໍ່? ວິຊາການເບິດບໍ່? ວິສະວະການສອງຄົນບໍ່? ແມ່ນນີ້ໄດ໋. ໃຜກໍເປັນຂອງໃຜເດ້. ແມ່ນຜູ້ໜຶ່ງເປັນ ຜູ້ໜຶ່ງບໍ່ເປັນ ແມ່ນ. ເຮົາບໍ່ເປັນ ເຮົາບໍ່ເວົ້າຫຍັງດອກເຮົາ. ແຕ່ວ່າບາງເທື່ອກໍເນາະ ມັນບໍ່ມີຄຳຄິດເຫັນ ມັນກໍບໍ່ໄດ້ອີກເດ້ເນາະ ຜູ້ດຽວເນາະ. ແລ້ວມັນກໍຕ້ອງມີຄົນຖ່ວງແດ່ແຫຼະ. ຈັ່ງຊິອອກມາງາມ. ແມ່ນ ຄືພາສານີ້ບໍ່ມີຄົນຖ່ວງເຮົາເລີຍ. ມັນອອກມາໄດ້ໃດ? ເອີ ບໍ່ມີ ລາວຜູ້ດຽວ ໄປຜູ້ດຽວເລີຍຕິ. ເອົາ ມີແຕ່ຜູ້ດຽວ ລອງເລີຍ. ເຮົາກໍຖ່ວງໄດ້ຢູ່ ແຕ່ກໍ ຖ່ວງຫຼາຍຕິ. ເຮົາບໍ່ເກັ່ງປານໃດເດ້. ເອີ ເຈົ້າກໍຊິວ່າລື່ນສ້າງເນາະ. ເອົາ ມັນເຕັມແມັດແລ້ວນະ. ຖ້າມັນຜິດພາດມາ ລື່ນສ້າງອີກ. ຈັກແມັດຫະ ຮອດລະ ເອົາໃຫ້ມັນເຕັມແມັດ. ເຕັມແມັດເດີ. ຈັກແມັດຫະ? ອັນນີ້ ໂຕນີ້ຈັກແມັດ? 3 ແມັດ. ຮະ? 3 ແມັດ. 3 ແມັດເປັນ 4 ແມັດແລ້ວ. ເອົາ 4 ແມັດ ເອີ 4 ແມັດ ເອີ 4 ແມັດນີ້ ເອີ 4 ແມັດ ດຶງໄປເບິ່ງ ເປັນຕົວເລກເດ້ ຈະຮູ້ໄດ້. 4 ແມັດ 4 ແມັດ ນີ້ 5 ແມັດ ນີ້ ເອີ ຮອດລະ 5 ແມັດເນາະ. ສີ່ ຫົກ ເພິ່ນແທກຂ້າງລ່າງເນາະ. ເຮົາບໍ່ຮູ້ເນາະວ່າເພິ່ນແທກທາງເທິງແດ່. ແທກເລື່ອງຫຍັງມັນຕິ. ເອົາເລີຍ ແມັດ 6 ແມັດ. 6 ແມັດເທົ່າໃດ ມັນເຊິ່ງກັບກັນສາດຫະ ໃຫ້ເຊິ່ງກັບອັນພັດລົມຫະ. 6 ແມັດ 20. 4 ແມັດ ຄວາມຍາວນະ ຍາວ 4 ແມັດ 20. ເອີ. 6 ແມັດ 20 ໄດ໋. ຮະ? ຄວາມຍາວມັນ 6 ແມັດ 20 ໄດ໋. ຜູ້ໜຶ່ງ 4 ແມັດ 20 ຜູ້ໜຶ່ງ 6 ແມັດ. ເອີ 4 6 ແມັດ 20. ເອົາຄັກໆໄປ ອອກມາໄດ້ກິນ ງານເລກຂອງນິວເຈົ້າ. 6 ແມັດ 20 ເອີ 6 ແມັດ 20. ຄັນຄັກກໍຄຸນຍ້ອງ. ມີຄັນທອດຢູ່ອີກບັດນີ້. ກໍວ່າຄັກເກີນລົງຫວາ ບໍ່ມີວົງຈອນ. ກັນສາດ ເຂົ້າມາຢູ່ເນາະ ໃນ ເອົາບົດໃຫ້ກ່ອນດູຈັກ 30 ນາທີນີ້. ເອີ ຈ້ອງ ກ້ອນເດ້ນີ້. ເອີ ບົດໃຫ້ກ່ອນ ບົດໃຫ້ກ່ອນ. ເອີ ໂອ້ ເຮົາມີວິຊາອີ່ຫຼີເຮົາເນາະ. ໂອ້ ໂອ້ ຄື ຂຶ້ນໄດ້ ຂຶ້ນແລ້ວນະເນາະ. ມັນ 80 ມຸ້ງກໍໄດ້ຂຶ້ນຄືເກົ່າ. ຂຶ້ນໄປແທກ ແທກແຕ່ ໃຫ້ນ້ອງນ້ອຍບໍ່ຂຶ້ນ ນ້ອງນ້ອຍໄປ. ໄປຈັບໄປໜ້ອຍ. ແທກແຕ່ ຜູ້ນີ້ເປັນອັນ ລາວເປັນວິດ ນັ້ນເປັນອັນໄຂ້ຢູ່ ຕີລັງກາລົງມາ. ມານອນແມ່ ມານອນແມ່. ທາງນັ້ນປ່ວຍແຕ່ຢາກມາ ພີ່ນ້ອງເອີຍ ບໍ່ສະບາຍ ດຽວເພິ່ນກໍໄດ້. ໂອ້ຍ ເຢັນເດ້ບັດນີ້ເນາະ. ເປັນວ່າແທກເຂົ້າມາໃສ່ຕິດເທິງກັບພັດລົມຕົວເທິງ ເທິງບໍ່ເທິງເນາະ. ມັນລົມຢູ່ເນາະ. ໃສ່ຢູ່ ແດດກໍລົມ. ດຽວຂ້ອຍອອກໄປໂຮງທີ່ໄດ້ຂ້ອຍເດີ. ມັນລົມຢູ່ເນາະ. ໂອ້ຍ ເພິ່ນແທກກ່ອນພີ່ນ້ອງເນາະ. ອໍ ຊື້ເຫັດອີກແລ້ວນີ້. ໂອ້ ຖືກອີ່ຫຼີເນາະ. ຂອງໃຜຊື້ອັນນີ້? ບ່າວນິວບໍ່? 10 ພັນບໍ່? ພໍຊື້ແລ້ວກ່ອງ 10 ພັນ. ປົກກະຕິນ້ອງນ້ອຍລະໃຫ້ຟຣີ. ຮະ? ຄັນ ນ້ຳຮ້ອນລ້າງ ທີ່ໃສ່ກ່ອນແລ້ວກໍເອົາເກືອ. ໂອ້ ມັນຍັງຕົກ ມັນບໍ່ ຊ່ວຍລະ. ຄັກໆໆ ເອົາ ພີ່ນ້ອງເນາະ ທາງນັ້ນເພິ່ນກຳລັງແທກຢູ່ ເຮົາເຂົ້າມາໂຮມຖ້າເອົາໄວ້ແດດ. ພີ່ນ້ອງເນາະ ພໍ່ປູ່ມາແທກເອງເລີຍ. ໂອ້ ລາວເວົ້າຢູ່ ລາວວ່າເລິກໆໃນໃຈກໍມີຢູ່ ລາວເວົ້າຢູ່ເດ້. ຢ່າໄດ້ ມີຫຍັງ ມີຫຍັງແຫຼະເນາະ ນ້ອງນ້ອຍເນາະ ຈະຮູ້ເລີຍເບິ່ງຄລິບສາວເບວເນາະ. ໂດຍ. ລາວວ່າເລິກໃນໃຈເລີຍມີຢູ່ລາວວ່າ ເລິກໆໃນໃຈ. ກໍມີຢູ່ລາວ. ເລື່ອງໃຜກັບໃຜ? ຈັກແຫຼະ. ເລິກໆນີ້ ມີຄວາມໃນໃຈ ມັນເປັນຫຍັງເດ້? ຮ້ອນເນາະ. ເອົາ ຖ້າເບິ່ງນຳກັນພີ່ນ້ອງເນາະ ຖ້າລຸ້ນເບິ່ງ. ແຕ່ບໍ່ສະບາຍກະແຮງ ແຮງອັນແມບໄປແລ້ວ ປ່ວຍເຂົ້າໄປຍິ່ງ ແຮງແມບ. ໄປ ພີ່ນ້ອງ ສະຫຼຸບກໍຄືໃຫ້ທາງ ເບິ່ງກ່ອນ ພໍ່ບ່າວນິວພີ່ນ້ອງເນາະ ໃຫ້ເພິ່ນມາມຸງ ມາເວົ້າເບິ່ງ ແທກເບິ່ງລາຄົງລາຄາກ່ອນ ເພິ່ນຊິເອົານຳເທົ່າໃດຫັ້ນນະ. ສະແດງວ່າມັນສົມມາພໍຄວນ ກໍບອກເພິ່ນຄ່າວໆຢູ່ລະວ່າ ລາວກໍເບິ່ງຄລິບຢູ່ໄດ໋. ໂດຍ ໂດຍ ຄະແນນລາວເອົາແພງກວ່າພໍ່ຊ່າງກັນ ມາແທກໃຫ້ຊື່ໆ. 10,000 ເນາະ. ນ້ອງນ້ອຍ ນ້ອຍ ຄະແນນ 10,000 ກໍຊິຈ່າຍພໍ່ປູ່ຢູ່ບໍ່? ພໍ່ປູ່ແລ້ວຍັງຫຼຸດໃຫ້ລູກໃພ້. ເອົ້າ ກໍຫຼຸດ 10,000. ໂອ້ຍ ທັງລາວຊິກໍ່ໃຫ້ແລ້ວເບິດເລີຍໃດ໋. 10,000. ໂອ້ ດີແລ້ວເນາະ. ເອົາໄປເລີຍ ຕັດປັບເລີຍກິນ. ຕັດແຫຼະ. ຖ່າຍຕໍ່ອີກ. ເອົາບໍ່ ເອົາບໍ່? ເອົາຫຍັງ? ຮະ ຜ່ອນຕໍ່ ໃຫ້ຜ່ອນຕໍ່. ໂອ້ ສູ້ບໍ່ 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 ອີເຖົ້ານີ້. ບໍ່ ຂອງເຮົາແຮງບໍ່ໄດ້ຮອດ 10 ນາທີໜ່ວຍນີ້ຮະ ລົງແລ້ວ. ບໍ່ໄດ້ບໍ່? ໂອ້ຍ 10 ນາທີຕັດ ເວົ້າອຸນຫະພູມມັນຮ້ອນ. ໂອເຄເນາະ ພີ່ນ້ອງເນາະ ເລື່ອງສ້າງອັນນີ້ກໍເປັນທີມຂອງພໍ່ບ່າວນິວເອງເນາະ ເພິ່ນມາ ໂອເຄນະ ຕົກລົງລາຄາກັນໄດ້ໃດ ຈັ່ງວ່າກັນເນາະ ໂດຍ ພີ່ນ້ອງເອີຍ ລາຄາກະທາງພໍ່ຊ່າງນີ້ 7,000 ສ່ວນ ພໍ່ບ່າວນິວ 9,000 ພໍ່ນ້ອງນິວນີ້ຊິປະມານ 8,000 9,000 ນີ້ແຫຼະ. ບໍ່ ຄິດວ່າຫຼາຍຄົນເພິ່ນກໍວ່າອັນແພງອີ່ຫຼີເພິ່ນວ່າ ຊ່ອຍພໍ່ປູ່ເດ້. ພໍ່ປູ່ເດ້ຊ່ອຍລູກໃພ້. ເອົ້າ ກະຂະດົງຂະດອງເດ້ ເຈົ້າກໍຊິບໍ່ຜ່ອນໃຫ້ເພິ່ນບໍ່? ອໍ ອັນນັ້ນກໍຄ່ອຍຫານຳຫຼັງ ຂະດອງນະ. ໄປຮັກນຳຫຼັງບໍ່? ແມ່ນ. ຮັກກັນໃນເຮືອນໄດ້ລະວະ? ເຈົ້າເວົ້າຫຍັງກໍກີ້ນີ້? ເຮັດໃຫ້ອັນ ເຮັດຫຍັງເຈົ້າ ເຮັດລູກຊາຍລາວຢູ່ນຳກັນບໍ່ເຈົ້າ? ລາວໄດ້ຍິນບໍ່? ກໍແມ່ນຫັ້ນແຫຼະເນາະ. ເວົ້າໃໝ່ດູ. ຈັ່ງໃດກໍລືມແລ້ວ ບອກເຮົາແດ່ລະ. ເຮັດກໍຢູ່ນຳກັນຄືເກົ່າ. ອີຫຍັງລະ ລືມລະ. ຕົວຈະເວົ້າ ເຮັດກໍຢູ່ນຳກັນຄືເກົ່າບໍ່ຕົວ? ອ້າວ ພໍ່ປູ່ມາເຮັດໃຫ້ ກໍຫຼຸດລາຄາ ລູກຊາຍເພິ່ນກໍຍັງຊິມາຢູ່ນຳເຮົາຢູ່. ແລ້ວບໍ່ລູກຊາຍເພິ່ນ? ເອົາ ບໍ່ຖາມ ເຮົາກໍເວົ້າໄປກ່ອນແລ້ວເນາະ. ແລ້ວກໍຄ່າດອງນີ້ ມ້ວນເປັນຄ່າດອງເລີຍບໍ່? ອັນໃດ? ເຮືອນນະ. ເອົາເປັນຄ່າດອງໃຫ້ເລີຍຊັ້ນ. ບໍ່ໄດ້ແລ້ວ. ເອົ້າ ບໍ່ໄດ້ ຄ່າດອງກໍຕ່າງຫາກອີກ. ຄ່າດອງກໍຕ່າງຫາກແລ້ວເນາະ. ສ່ຳນີ້ໜຶ່ງກະເນາະ. ເວົ້າກ້ອງເຮົາເຫັນເດ້ຕົວນະ. ບໍ່ເຫັນ. ໜ້ອຍໜຶ່ງກະ ວ້າວ ມີລາຄາແທ້ຕິ. ມີລາຄາແທ້. ນີ້ກໍເພິ່ນເຮັດເຮືອນໃຫ້ນີ້ກໍສອງສາມແສນບາດເດ້ ຄັນແລ້ວບັດນີ້ເນາະ. ບໍ່ຕ່ຳໄດ້ສາມ. ບໍ່ມີໃຜໄດ້ນະ ສາວເບວກໍຍັງບໍ່ໄດ້ນະ ສອງສາມແສນບາດນະ ສາວເບວ. ຕົກລາຄາແລ້ວນ້ອງເບວ. ຄັນວ່ານັ້ນກະຕະມຸຕະມິຢູ່. ເອົາ ເວົ້າແລ້ວກະຈັກຮອດໃສແລ້ວທາງນັ້ນເນາະ ໃຫ້ເພິ່ນແທກກ່ອນພີ່ນ້ອງເອີຍ ເພິ່ນແທກຢູ່ ແທກກ່ອນພີ່ນ້ອງ. ເນາະ ພີ່ນ້ອງເນາະ ຢູ່ເທິງຫຼັງຄາພຸ້ນແຫຼະ ເພິ່ນກະກຳລັງວັດແທກຢູ່. ບໍ່ເດີນລົດພີ່ນ້ອງເອີຍ ບໍ່ໄດ້ເອງກະມີແຕ່ບໍ່ໄດ້ຂີ່ດອກລົດແບບນີ້. ໄດ້ຂີ່ຢູ່ ເອົາຂຶ້ນເຮືອນບໍ່ໄດ້. ໄດ້ຂີ່. ດຽວໆໆ ໂອ້ຍ ເປັນຫາກະແປງ. ບໍ່ມີໝ່ອງຈອດຢູ່ເຮືອນນະ ມັນຊື້ເຖິງແລ້ວ. ເພິ່ນກຳລັງລົມກັນຢູ່ພີ່ນ້ອງເນາະ ກຳລັງວັດແທກຢູ່. ເຮົາກໍຊິໄດ້ຖ່າຍໃຫ້ເບິ່ງຫ່າງໆ ພີ່ນ້ອງເອີຍ ແດດແຮງບໍ່ໄຫວ ຟ້າແລ້ວກໍຈັກອົງສາມື້ນີ້ເນາະ ແດດຄືຝົນຊິຕົກນີ້ແຫຼະພີ່ນ້ອງເອີຍ. ໂອ້ ຝົນ 6% ວັນນີ້ 35 ອົງສາພີ່ນ້ອງເອີຍ. ບໍ່ ຝົນບໍ່? ບໍ່ ອັນນັ້ນ 35 ອົງສາແດດ. ຮ້ອນເນາະ ປ້າໂທ້. ແມ່ນ ຮ້ອນຢູ່ໃດ໋ ແດດ 35 ອົງສານີ້ກະ ມັນເອົ້າອີກພີ່ນ້ອງເອີຍ. ເອົ້າ ເຫັດເປັນ ແມ່ນບໍ່? ເຫັດລະໂງກ. ເຫັດປວກນີ້ ພຸ້ນແຫຼະບາດນີ້ເນາະ. ປວກອອກກ່ອນ. ແລ້ວຂາຍເຫັດປວກ. ໄປຫາເຫັດປວກມາໜ້ອຍໄປ. ໄປນ້ອຍບໍ່ ຂຶ້ນນ້ອຍໄປ ໄປໄດ້ ໄປ ນ້ອງໄປ ຕໍ່ກັນອີກເນາະ. ເພິ່ນລົງມາແລ້ວ ບັດນີ້ແຕ່ຫຼັງຄາ ດຽວເຮົາຊິໄປຖາມເພິ່ນເລື່ອງລາຍລະອຽດໄປ. ຄະແນນຊິລາຄົງລາຄາກັນ ເອີ້ນບອກກັນແດ່ເດີເຮີ້ຍ. ຖາມເບິ່ງດູ ໂອ້ ຊິເປັນຈັ່ງໃດ ໄລ່ເຫັນລະບໍ່? ເຈົ້າ ເພິ່ນກຳລັງໄລ່ຢູ່. ໂດຍ ໃສ່ຈັກ ຈັກໄວ້ເດີ. ໄມ້ຫຼອກໄວ້ ໄມ້ຫຼອກໄວ້. ຍາວທັງຫຼັງກວ້າງ ຍາວທັງໜ້າກວ້າງ 10 ແມັດ 60. ສ້າງໃຫ້ໃຊ້ຕັ້ງເສົາ ສ້າງຢູ່ບ້ານດົງບາງຢາງ ເປັນແນວໃດ ບໍ່ເຊິ່ງບໍ່? ບໍ່ ກໍສ່ຳນີ້ແຫຼະ. ໂອ້ຍ ຕົກໃຈເດ້ເນາະ ຄືໄດ້ວ່າສ້າງຕັ້ງເສົາ ຕັ້ງເສົາບໍ່ທ່ຽງເນາະ ນ້ອງນ້ອຍ. ເຂົາໄລ່ຢູ່ຮົ່ມບໍ່? ຮົ່ມກໍແດດ. ແລະຕຽງແຫຼະ. ມາໄດ້ ມາໄດ້ ຖາມກັນນີ້. ໃຫ້ເພິ່ນໄລ່ຄຳນວນໃຫ້ເບິ່ງ. ນ້ອງນ້ອຍໃກ້ ນັ່ງໃກ້ພໍ່ປູ່ນີ້ກໍໄດ້ ຂຶ້ນເທິງເລີຍໂຕຫາຜູ້. ບໍ່ຖອດກໍໄດ້ ຊິເປັນຫຍັງ ບໍ່ເປັນຫຍັງ. ໂອ້ ຮ້ອນເນາະ. ໂຕນີ້ຕາກແດດ ເອົາສ້າງໃຫຍ່ເຂົ້າມາກ້ອງນະ. ຮະ? ມານັ່ງນຳກັນພີ້ກໍໄດ້. ເອົາພີ້ໂລດ. ລົດເອົາໄວ້ໃສລະນ້ຳນະ? ຮະ? ນ້ຳກິນບໍ່? ເອີຍ ນັ່ງພີ້ກໍໄດ້ວະ ຕໍ່ຈາກ ເຢັນກໍໄດ້. ພີ່ນ້ອງເອີຍ ພໍດີ ຕົ້ນ 8 ແມັດ ບໍ່ຖືກເດີ. ເອົ້າ ພີ່ນ້ອງ ມານັ່ງໂອ້ລົມກັນຢູ່. ເອົາຕາມຕົວເລກເດ້ ຫົວໜ້າດອນເດ້ ຕາມຕົວເລກເດ້. ຢູ່ນີ້ພີ່ນ້ອງ ຢູ່ ເວລາໄປສັ່ງໃນ ພວກເທິງມາ 6 ແມັດ 20. ຮະ? ມາ 6 ແມັດ 20. ຍາວ ຮະ? ມາ 6 ແມັດ 20. ລຸ່ມ 6 ແມັດ ບັດລຸ່ມບັດ 7 ແມັດເນາະ 7 ແມັດ. ບໍ່ ເຮົາວັດແທກຢູ່ລຸ່ມຫັ້ນ ຕົວເລກມັນຊິຕົກ ເອົາໄປວັດຢູ່ເທິງ ຕົວເລກມັນເຕັມ. ມັນກໍຮອດ 1 ແມັດໂຄ້ງຫັ້ນແຫຼະ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໃຊ້ຈັກແຜ່ນ ໃຊ້ຈັກແນວໃດ ໄປແນວໃດພີ່ນ້ອງເອີຍ. ສະບາຍດີ. ໃຊ້ຊ່າງວັນຄືບໍ່ເຂົ້າກ້ອງ? ເຂົ້າກ້ອງແມ່ນ. ເຂົ້າກ້ອງ. ເອົາຕາມອັນນັ້ນແຫຼະ ຕາມເພິ່ນນັ້ນ ຕາມແມັດ. ແຕ່ວ່າຈົດແລ້ວຈະມາໄລ່ສັງກະສີ ອັນນີ້ເຮັດອັນນີ້ ຕົກຈັກແຜ່ນປະມານ? ບໍ່ ໃຫ້ເຂົາ ຊ່າງວັນ ໃຫ້ເຮົາຕົວເລກໃຫ້ເຂົາ ເຮົາເອົາຕົວເລກແມັດນີ້ໃຫ້ເຂົາ ໃຫ້ພວກກັນ ຈັດການໃຫ້ເລີຍ ໃຫ້ເຂົາຢຽບໃຫ້. ເຂົາຊິບວກລົບຄູນຫານຢູ່ຫັ້ນແຫຼະ ຄວາມກວ້າງ ຄວາມຍາວ ທັງຫຼັງ ທັງໜ້າ ມັນເປັນສອງຊັ້ນ ເດ້. ກັນສາດຕົວປິດນີ້ ມີແຕ່ປິດທັງໃດວະ ທັງຂ້າງ ສອງຂ້າງ ຂ້າງໜ້າ. ແມ່ນ. ຕົວລຸ່ມນີ້ ກັນສາດຕົວນີ້ບໍ່ໄດ້ໃສ່ ໃສ່ ບໍ່ໃສ່ຕິ ໃສ່ທັງຂ້າງຕົວລຸ່ມນຳ ໃສ່ຕົວເທິງຕິ ໃສ່ທັງເທິງ ໃສ່ທັງຂ້າງຕົວລຸ່ມ ສອງເບື້ອງ. ຕົງຂ້າງຕົວລຸ່ມຕົວເທິງໃສ່ ເປັນໃສ່ສີ່ແຜ່ນ ຕົວປິດກັນສາດ ທາງໜ້າ ທາງໜ້າສຸດ ອັນເປັນກັນສາດນີ້ບໍ່ໄດ້ໃສ່ ທາງໜ້ານີ້ ທາງໜ້າຕົວຕ່ຳ ກັນສາດນີ້ບໍ່ໄດ້ໃສ່ ຕ້ອງໃສ່ຕົວທາງໜ້າເທິງ ແມ່ນ ທາງຂ້າງ ສອງຂ້າງ ທາງໜ້າລຸ່ມເທິງ ແມ່ນ. ຄຳນວນອອກມາແລ້ວ ປຳເປີດໃສ່ແບບໃດ? ໃສ່ສັງກະສີນີ້ບໍ່ຮູ້ວ່າຈັກແຜ່ນ ມີແຕ່ເຮົາ ລາວແທກເອົາແມັດໂດຍລວມໃນເຮືອນນີ້ໄປໃຫ້ຮ້ານເຂົາເຮັດ ແລ້ວເຂົາຄິດໄລ່ມາ ມັນຊິຕົກຈັກແຜ່ນຈັກແຜ່ນ ກໍຕ້ອງ ໂດຍ ຖາມຮ້ານເພິ່ນ ເພາະວ່າຮ້ານເພິ່ນຊິໄລ່ອອກດອກ ເພາະວ່າມັນກວ້າງເທົ່ານັ້ນ ຍາວເທົ່ານີ້ເດ້ ເພາະວ່າແຜ່ນຕົວນັ້ນມັນຊິເປັນແຜ່ນແມັດໜຶ່ງ ແຜ່ນຫຍັງ ອາລູຊິງ ບັອກຊິງຮະ ເປັນແຜ່ນລະແມັດຢູ່ແລ້ວ. ໂອເຄເນາະ ເທົ່ານັ້ນນະ ແລ້ວບັດນີ້ ຄືຫຼາຍຜູ້ຫຼາຍຄົນກໍຄືຊິຢາກຮູ້ແຫຼະເນາະ ໂດຍ ຢາກຮູ້ຢ່າງດຽວບໍ່ ກໍຄືເລື່ອງຄ່າສ້າງຫັ້ນແຫຼະ ລາຄາ ເອົານຳເທົ່າໃດ? ຄ່າສ້າງກະຊິບໍ່ໄດ້ເອົາຫຼາຍດອກ ມັນກໍບໍ່ໃຫຍ່ບໍ່ກວ້າງປານໃດ ໂດຍ ຕັ້ງຊ່ອຍຕັ້ງຊ່ວຍລູກຊ່ວຍຫຼານກະບໍ່ໄດ້ເອົາໜັກເອົາໜາ ໝື່ນໜຶ່ງ ເອົາຫຼາຍດອກ ເອົາປະມານເທົ່າໃດວະ? ເຮັດໜຶ່ງນ້ອຍຕົກໃຈ ຊິຊ່າ 5,000 5,000 5,500 ນີ້ແຫຼະ ໄດ້ບໍ່? ຖືກກວ່ານີ້ ເພາະວ່າຊິເອົາ 6,000 ກະຊິຫຼາຍ ຫຼຸດໃຫ້ໜ້ອຍໜຶ່ງ ລົງໜ້ອຍໜຶ່ງ ໂດຍ ໂດຍ ໂອ້ ຊ່ອຍລູກໃພ້ຊະເນາະ ຕັ້ງຊ່ອຍລູກໃພ້ ຕັ້ງຊ່ອຍລູກຊ່ອຍ ຜ່ານບໍ່? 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 ຄັນເປັນລູກໃພ້ ຜ່ານໄປເລີຍ ເອົາໜ້ອຍລົງອີກ ມັນຈັກໜ້ອຍຄ່ານ້ຳມັນລົດຊິບໍ່ພໍເດ້ ມັນແພງ ໃພ້ນະ ຜ່ານໄປເລີຍລູກໃພ້ ໂອເຄ ໂອເຄ ຖືວ່າຕົກລົງໃນ 5,500 ເນາະ 5,500 ໄດ້ 5,500 ໂອເຄບໍ່ນ້ອງນ້ອຍ? ບໍ່ຕົງບໍ່ຕໍ່ບໍ່? ມື້ໃດຄັນຊິນັ້ນມາແລ້ວກະ ຮະ ບໍ່ກ້າຕໍ່ບາດນີ້ເພິ່ນ ເອົາລະ ໂອ້ໂຫ ອັນ 5,000 ຊະ ເອົາແລ້ວນີ້ກະ ຄັນແມ່ນແລ້ວນີ້ກະ ລູກຊາຍປູ່ຊິມາຢູ່ນຳໃດ ທີແລກກໍຕັ້ງເປົ້າໝາຍວ່າ 6,000 ເດ້ ແຕ່ວ່າຫຼຸດໃຫ້ຕັ້ງຊ່ອຍຕັ້ງເຮືອນ ກໍເອົາ 5,500 ຄັນວ່າຊິຫຼຸດກວ່າຫັ້ນອີກ ນ້ຳມັນລົດນີ້ຖ້ຽວໜຶ່ງ 500 ບາດ ກໍຕົກຢູ່ 300,000 ເລີຍໄປກັບ ປະມານຈັກມື້ ກະວ່າ ແລ້ວແຕ່ວ່າອັນສັ່ງມາມື້ໃດມາເຮັດໃຫ້ມື້ນັ້ນນະ ບໍ່ ອັນສົມມຸດວ່າ ເຮັດນີ້ຈັກມື້ ໄດ້ເຮັດຫັ້ນນະ ລົງມືເຮັດ ກະວ່າ ເຮັດນີ້ປະມານມື້ດຽວ ຄັນມາແຕ່ເຊົ້າ ມື້ດຽວເນາະ ມື້ດຽວ ຄັນມາຊ່ວຍແດ່ກໍສອງມື້ເລີຍ ປະມານບໍ່ເກີນສອງບໍ່? ບໍ່ເກີນສອງມື້ ສະເພາະມຸງຊື່ເນາະ ແຕ່ເຈົ້າພວກອັນນັອດແນັດນີ້ ເອົາເປັນນັອດບໍ່ ເອົານັອດກຽວບໍ່ ຫຼືວ່າເອົາຕະປູເອົາ? ຕ້ອງເອົານັອດກຽວຍິງໂລດ ມັນຈັ່ງບໍ່ຮົ່ວເນາະ ເວລາລົມມາກໍບໍ່ໄປເນາະ ແມ່ນແຫຼະ ມີເປັນຊຸດຂອງອັນໂຮງງານເດ້ ໂອເຄ ສັ່ງເຂົາເອົານັອດກຽວ ຕາມຕົວເລກເຂົາ ຄັນຄືເວົ້າແຫຼະ ຄັນ ຕາມຈຳນວນ ເຂົາເວົ້າເລື່ອງ ກໍບໍ່ຍາກ ອຸປະກອນກັນດີແທ້ ຫົວຕອກປອກໆ ແຮງແລ້ວໄວ້ ບໍ່ຢາກໄປຊື້ອຸປະກອນອັນສ້າງເນາະ ມັນຍາກ ມັນຍາກກວ່າ ໃຊ້ນັ້ນ ຄືເວົ້າໄກແທ້ ສ້າງວັນ ໃຊ້ສາຍນະ ໃຫຍ່ ຕົວນັ້ນມັນຊິດີກວ່າ ໂອເຄ ໂອເຄ ເວົ້າງ່າຍໆ ກໍຄັນນັ້ນ ອັນນັ້ນຍິງເອົາເນາະ ເອົານັອດເອົາ ອໍ ບາດນີ້ ຊິຊ້າກວ່າ ເຮືອນນ້ອງສາຍຟ້ານີ້ ຕອນບໍ່ຊ່າງເຮັດຫັ້ນ ຕອກເອົາແລ້ວເນາະ ຕອກເອົາ ເຫັນບໍ່ ມັນພຶງອອກນະ ລົມມາຄ່ອຍໆ ກໍພຶງອອກ ແຕ່ວ່າຄວາມມາດຕະຖານ ຄວາມແຂງແຮງມັນກໍສູ້ກຽວບໍ່ໄດ້ ໂດຍ ມັນຊິເປັນນັອດກຽວແນ່ນອນກວ່າເນາະ ມັນຊິແຂງແຮງກວ່າ ແລ້ວບັດນີ້ໂຕອັນນັ້ນເດ້ສະ ຫຍັງເກາະ ລົບບໍ່ ລວມໃນຫັ້ນເລີຍບໍ່ ຄືວ່າແນວໃດນີ້? ແມ່ນ ລົບ ໄລ່ແດ່ບໍ່ ລົບຕົວນີ້ຕິ ລົບຕົງໂຕ ແມ່ນ ລົບຂ້າງ ລົບຫຍັງນີ້ແຫຼະ ລາວກໍຈົດເຂົ້າໄປໃຫ້ເລີຍຕິ ແມ່ນບໍ່ ລາວໄລ່ໄປນັ້ນເລີຍ ມີແຕ່ເຮົາໄປສັ່ງ ເອົາເລີຍ ເພາະວ່າເຂົາຊິ ເຮົາເອົາບິນໄປຍື່ນໃຫ້ເພິ່ນເດ້ ມີແຕ່ວ່າເຂົາຊິເອົາລົບໃຫ້ ມີເຮົາຊິກຽມບອກລົບຊ້າຍຂວາ ແລ້ວກໍລຸ່ມເທິງນີ້ ປະມານ ໂຕເຂົາຊິໄລ່ໃຫ້ຕາມສັງກະສີທີ່ເຮົາໄປຮູບແບບຂອງຕົວນັ້ນແຫຼະ ໂດຍ ໄປໃຫ້ ຕາມຄວາມຍາວຂອງມັນ ຄວາມຍາວຂອງສັງກະສີ ບໍ່ຍາກດອກ ເພິ່ນໄລ່ເອົາສະບາຍດອກ ໄດ້ແຫຼະເນາະພີ່ນ້ອງເອີຍ ກໍບໍ່ຕໍ່ລາວກໍຢ່າກໍໄດ້ແຫຼະເນາະ ກໍຖືວ່າລາວກໍຊ່ວຍຫຼາຍຢູ່ພີ່ນ້ອງເອີຍເນາະ ແລ້ວກໍຫຼຸດລົງມາຈາກ 7,000 ເນາະ 5,500 1,500 ເນາະ ແມ່ນ ຫຼຸດອອກມາຈາກ 7,000 ເຫຼືອ 5,500 ໄລ່ເອົາ ວ່າລູກໃພ້ຊິຢາກຕື່ມໃຫ້ກໍແລ້ວແຕ່ເພິ່ນດອກ ໂຕນັ້ນກໍແລ້ວແຕ່ ເຮົາກໍບໍ່ໄດ້ຂັດດອກ. ເອີ ບໍ່ຕື່ມ ຖ້າດອກເນາະ ຄ່ານັ້ນກໍ ຕໍ່ໄປນີ້ຄັນນ້ຳມັນຂຶ້ນອີກ ກໍຂີ່ລົດຈັກໄປມາ ບໍ່ກ້າຂີ່ລົດໃຫຍ່ແລ້ວມາ. ໄດ້ເວົ້າຖືກແລ້ວ. ເຮົາປະຢັດເດ້ ນ້ຳມັນລົດຈັກກໍແສນດຽວໜຶ່ງ. ເອີ ແສນດຽວ ຂີ່ມາ ເອີ ໄປກັບແສນໜຶ່ງ. ໃຊ້ລົດຈັກ ລົດໃຫຍ່ ກໍເຫຼືອຫຼາຍຢູ່ບາດນີ້. ໄດ້ກໍຕ້ອງໃສ່ສອງສາມແສນເນາະ. 500,000 ນິວກັບແຕ່ລະມື້ຫະ ຕະກີ້ຂີ່ມາ ຫວ່າງມາຮັບນ້ອງນ້ອຍໄປຫຼິ້ນບຸນນີ້ 500,000. ບາດໂຈ ນ້ຳມັນມັນກໍບໍ່ໄດ້ຫຼາຍຄືຕະກີ້ເນາະ ໄດ້ໜ້ອຍດຽວພີ່ນ້ອງເອີຍ. ເຄິ່ງໆ. ເຮົາມີແຕ່ວ່າເຮົາເອົາບິນແຫຼະໄປໃຫ້ທາງ ຍື່ນທາງຮ້ານເພິ່ນເນາະ ໃຫ້ທາງຮ້ານເພິ່ນ ແລ້ວຈົດດີໆກ່ອນ. ໂດຍ ຈົດໃໝ່ ຈົດໃໝ່ ຈົດງາມໆກວ່ານີ້ມັນຂີ້ຮ້າຍໂພດ. ໂດຍ ຈົດໃໝ່ເດີ ຈົດໃໝ່ໃຫ້. ແຕ່ໄປຖາມທາງຮ້ານເພິ່ນກ່ອນວ່າມັນຊິຕົກຢູ່ເທົ່າໃດເປັນເງິນຫັ້ນນະ ເພາະວ່າເຮົາກໍຢາກ ລາຄາຈະແພງຢູ່ໃດ ແມັດໜຶ່ງປະມານ 100 ກວ່າບາດເດ້. ແມ່ນໆ ປະມານນັ້ນແຫຼະ. ເອົາໂຕໃສທຳມະດາກໍໄດ້. ເອີ ເປັນໂຕຊິງຄັບ ເພາະວ່າໄດ້ຍິນ ມັນຢາກໂຊດຂີ້ໝ້ຽ ເອົາໂຕກາງ ເອົາໂຕກາງ ໂຕຫຍັງນະ. ຄັນຊິໜາໂພດ ລຸ້ນບາງໃດ. ເອີ ມີລຸ້ນໜາລຸ້ນບາງ. ລຸ້ນໜາລຸ້ນບາງ. ໂດຍ ທົ່ວໄປທີ່ເຮົາໃຊ້ກັນແຫຼະ ທີ່ຜ່ານ ທົ່ວໄປຕະຫຼາດ. ສ່ຳເຮືອນນ້ອງສາຍຟ້າ ແມັດ 120 ປະມານນັ້ນແຫຼະ. ປະມານນີ້ແຫຼະ. ແມັດ 140 ປະມານນັ້ນແຫຼະ 100 ປາຍ 100 ປາຍ 100 ປາຍ 120 125 130 ມັນລະລາຍນະ ລາຄານີ້ແຫຼະ. ປະມານໝື່ນປາຍໆນີ້ຄືຊິເຫຼືອຢູ່ດອກເນາະ ສະເພາະຊື້ຫັ້ນນະ. ເຮົາຊິມຸງຂອງຖືກໃສ່ກໍມັນບໍ່ແມ່ນນະເຮີ້ຍ ມັນກໍບໍ່ທົນ ມັນບໍ່ທົນ ມັນຖືກຫຼາຍກໍບໍ່ຖືກ ມັນເປັນບ້າ ຄາວດຽວມັນກໍ ດື້ເຮືອນໜ້ອຍອີກແລ້ວເນາະ. ມັນກໍເກີດໝ້ຽງເດ້. ແມ່ນໆ ຊື້ຕົວ ເອົາຕົວເຄືອບສີໂລດເນາະ. ດີແທ້ກໍເອົາຕົວດີຫັ້ນແຫຼະ ເພື່ອວ່າບໍ່ໄດ້ມາແປງດູ ກໍໄດ້ແປງດູກໍເສຍເງິນ ເສຍເງິນອີກ. ມັນຍັງກຸ້ມຫຼາຍປີວ່າຊັ້ນຊະ ກຸ້ມຜູ້ແຫຼະ ເພື່ອລູກເພື່ອເຕົ້າ ເພື່ອເຫຼນເພື່ອຫຼານພຸ້ນ. ແຕ່ເຮືອນເຮົາຢູ່ເຮືອນ ບໍ່ແມ່ນວ່າເຮົາເຮັດຢູ່ມື້ນີ້ມື້ອື່ນ. ກະເບື້ອງຍ່ອຍໆ ຕັບໆໆ ມື້ໃດເລີກເມືອຕາເວັນ ຊິໄດ້ເມືອເຮັດເຮືອນເຈົ້າຂອງຢູ່ແລ້ວນີ້ກະ. ໂດຍ ເອົາ ມີແຕ່ວ່າ ເປັນບໍ່ເຈົ້າກະ? ເອົາ ເປັນຢູ່ ເອົາກາວໃສ່ເດ້. ມີແຕ່ວ່າລາຄາຄ່າສ້າງ 5,500 ບາດ ພີ່ນ້ອງເນາະ ເຫັນດີກັນເນາະນ້ອງນ້ອຍ. ໂດຍ ໂອເຄຊະ ລາຄາພິເສດພໍ່ປູ່ເຮັດໃຫ້ ພີ່ນ້ອງເອີຍເນາະ. ສະເພາະຄ່າສ້າງ 5,000 ພີ່ນ້ອງເອີຍ. ເມື່ອພໍ່ປູ່ມາຍໍ ມາຍົກມາຍໍກະ ລະ ເຂົ້ານ້ຳເດີ ເຂົ້າໄກ່ກາເດີ. ໂດຍ ຄືວ່າໄດ້ດອກໄກ່ກາ ກະຄັນວ່ານັ້ນກະຫາເຫັດປວກພຸ້ນມາໃຫ້ເພິ່ນ. ຄືວ່າມີໄກ່ຕີບໍ່ເຈົ້ານະ? ຍາມນີ້ກະບໍ່ປານໃດດອກ ຍາມຝົນເລີຍ ລ້ຽງຍາກເລີຍ. ເບິ່ງນຳຢູ່. ໂອ້ຍ ສຸດໆເລີຍ ຕົວໄກ່ຕີ. ຊິເບິ່ງນຳຢູ່ ຊິເບິ່ງໃຫ້ ໄປເບິ່ງໃຫ້ລູກຊາຍເດ້. ນີ້ຕົວແມ່ ມີບໍ່ຕົວແມ່? ມີຢູ່ ມັນກໍຍັງນ້ອຍ ກໍປະມານ 2-3 ເດືອນ. ອໍ ນ້ອຍ ນ້ອຍອີ່ຫຼີ. ໄປກ່ອນເຮົາ ໄກ່ 3-4 ເດືອນ. ເຮົາກໍບໍ່ຮູ້ຄືກັນ ຄັນວ່າເລື່ອງໄກ່ເນາະ. ອັນນີ້ງົວຂອງປ່າແຊບເດ້. ຂອງລູກໃພ້ບໍ່ຝາກຫາ? ໂອ້ ບໍ່ແມ່ນ. ເອີ ໂອ້ຍເນາະ ເອົາໜ້າໃຫ້ລູກໃພ້ດີກວ່າ. ແລ້ວກໍຊິສົ່ງໃຫ້. ໂອເຄ ໂດຍ ໂອເຄ. ໄປ ຂອບໃຈຫຼາຍໆ ຢ້ານວ່າເຈົ້າວຽກໄປຕໍ່ອີກເນາະ ແມ່ນເຈົ້າພາມາວຽກ ຈະມາເຮັດມັນຫຍັງ. ໄລ່ເບິ່ງຄັກແລ້ວລະວ່າ ເອົາແບບເຜື່ອໆໄວ້ແນວໃດ. ບໍ່ນະ ຕາມຕົວເລກແລ້ວ. ເອີ ໂອເຄ ຕາມຕົວເລກແລ້ວ. ໂດຍໆ ໂອເຄ ໂອເຄ. ຍັງຊິມາ ຍັງຈະໜ້ອຍໄລ່ເບິ່ງໃໝ່ໄດ້ເທື່ອໜຶ່ງ ແຕ່ວ່າບໍ່ຮັກບໍ່ເປັນຫຍັງ ຕົວນັ້ນແລ້ວຮຽບຮ້ອຍໄປແລ້ວ ແຕ່ວ່າຊິໃຫ້ມັນລະອຽດໄປເທື່ອໜຶ່ງ. ຢ້ານອີກເທື່ອເນາະ. ໂອເຄ ໂອເຄ. ແລະຕື່ມຕົວລົດທັງຂ້າງ ຕົວທັງນີ້ແຫຼະ. ເພິ່ນກໍຊື່ໆດອກເນາະ ເພິ່ນເປັນຊ່າງເດ້ ເພິ່ນຈົດໃຫ້ແລ້ວ ເຮົາກໍຊິເອົາໄປຍື່ນໃຫ້ທາງຮ້ານເພິ່ນພຸ້ນແຫຼະ ພີ່ນ້ອງເອີຍ. ໄປ ມີແຕ່ວ່າສຳລັບຄລິບນີ້ ທາງນ້ອງພາໄຊກໍຊິຂໍຈົບຄລິບ ປິດຄລິບພຽງເທົ່ານີ້ກ່ອນເດີ. ເອົາເມືອເລີຍບໍ່? ລາຄົງລາຄາກະ ຄ່າສ້າງເນາະ 5,500 ພີ່ນ້ອງເອີຍ. ມັນຮ້ອນ. ດຽວສຳລັບຄລິບນີ້ ທາງນ້ອງພາໄຊຊິຂໍລ່ຳລາແລ້ວ ເພິ່ນຢູ່ດີມີແຮງທຸກຄົນ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ແຕ່ວ່າກັນໃໝ່ພີ່ນ້ອງເນາະ. ສະບາຍດີ. ເຮົານີ້ເຮືອນອຽງ.